ສະບາຍດີພີ່ນ້ອງ, ມື້ນີ້ແມ່ໃຫຍ່ຫົງມາອັບເດດເດີ. ເຮັດຫ້ອງນ້ຳຫ້ອງທີສາມ ໃກ້ຊິສຳເລັດແລ້ວເນາະ. ຫ້ອງນີ້ຍັງແຕ່ນ້ຳອຸ່ນຍັງບໍ່ທັນໄດ້ຕິດ ເພາະວ່າເອົານ້ຳອຸ່ນຊື້ໄວ້ແລ້ວ ວ່າຊິໃສ່ຫ້ອງນີ້ ກໍເລີຍວ່າປ່ຽນໃຈເອົາໄປໃສ່ໃຫ້ແຂກເນາະ. ກໍເລີຍວ່າ ໝ່ອງນີ້ຍັງບໍ່ທັນໄດ້ໄປຊື້ນ້ຳອຸ່ນມາໃສ່ເທື່ອ, ກະຊິຕິດແຕ່ຊັກໂຄກ ແລ້ວກະອ່າງລ້າງມື ແຫວນ. ໂຕນີ້ ຫ້ອງໂຕນີ້ກໍເປັນຫ້ອງສຸດທ້າຍແລ້ວເນາະ, ຫ້ອງນ້ຳຫ້ອງທີສາມແລ້ວ. ຕໍ່ໄປກໍຊິໄດ້ໄປເຮັດຫ້ອງນອນ ແລ້ວກໍເຮັດຫ້ອງໂຖງ. ດຽວຊິອັບເດດໃຫ້ເບິ່ງອີກເດີ. ເຮືອນງົບນ້ອຍຂອງແມ່ໃຫຍ່ຫົງ. ຂອບໃຈຫຼາຍໆທີ່ຕິດຕາມ ເປັນກຳລັງໃຈໃຫ້ທຸກຄົນເດີ. ສູ້ໄປນຳກັນ. ແຮງງານມື້ນີ້ກໍຊິມີແມ່ໃຫຍ່ຫົງ, ອ້າຍໜຶ່ງ ແລ້ວກໍອ້າຍກີ້. ພໍ່ເຖົ້າຍ່າງມາຈອບໜ້ອຍໜຶ່ງເນາະ, ບໍ່ຢາກໃຫ້ເພິ່ນເຮັດວຽກ ເພິ່ນວ່າເພິ່ນເມື່ອຍ. ປານນັ້ນເຮົາບໍ່ໃຫ້ເພິ່ນເຮັດທາງຫຼັງ ເພິ່ນກໍໄປເຮັດຢູ່ທາງໜ້າອີກແລ້ວຫັ້ນ, ເຮັດວຽກໝົດມື້ ອັນພໍ່ເຖົ້າກໍດີ. ຜູ້ດຸກໍດຸເອົາແທ້ເອົາວ່າເນາະ, ຈະແມ່ນສາດ ດຸເອົາແທ້ເອົາວ່າໄດ໋ພໍ່ເຖົ້າຫັ້ນ. ມື້ນີ້ເພິ່ນຊວນເຮັດເພດານເນາະ, ເຫັນເພິ່ນເມື່ອຍເນາະ, ເບິ່ງຄືວ່າຍ່າງບໍ່ມ່ວນປານໃດ, ກໍເລີຍວ່າບໍ່ເຮັດດອກວ່າຊັ້ນ, ຂ້ອຍຊິເຮັດຫ້ອງນ້ຳ. ເພິ່ນກໍມາຢາກຈົ່ມໃຫ້ໜ້ອຍໜຶ່ງນະ. ທີ່ຈິງເຮົາບໍ່ຢາກໃຫ້ເພິ່ນເຮັດວຽກ, ບາດສຸດທ້າຍລາວກໍເຮັດຄືເກົ່າ, ເຮັດທາງໜ້າພີ້ໝົດມື້, ຕັດເຫຼັກຕັດຫຼາ, ກໍລະເມື່ອຍນຳພໍ່ເຖົ້າ.